ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍເນາະ. ມື້ນີ້ມາພໍ້ກັນອີກເຊັ່ນເກົ່າເຊັ່ນເຄີຍ ກັບຊ່ອງຢູທູບສຸກທີ່ບ້ານເຮົາ. ມື້ນີ້ຈະພາພີ່ນ້ອງມາເບິ່ງໝູ່ບ້ານຊົນນະບົດອີກເທື່ອໜຶ່ງເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໄປເບິ່ງນຳກັນເລີຍເນາະ ເປັນຈັ່ງໃດ. ອັນນີ້ບ່ອນເຂົາເຈົ້າອົບເນາະ ອົບເຫັດເນາະ ເຫັດທຳມະຊາດ ອົບແລ້ວໃຫ້ມັນແຫ້ງ ແລ້ວເຂົາໄປຂາຍເນາະ. ໄປເບິ່ງນຳກັນເລີຍ ວິຖີຊີວິດ. ອັນນີ້ການ້ຳມັນເດີພີ່ນ້ອງ ການ້ຳມັນເກົ່າເດີ. ອັນນີ້ແມ່ນໂຮງຮຽນເຂົາເຈົ້າເນາະ ແຕ່ວ່າຊ່ວງພັກແລງເຂົາເຈົ້າປິດໂຮງຮຽນ ນີ້ເດີໂຮງຮຽນ ໂຮງຮຽນຂອງບ້ານເນາະ. ປ.3 ປ.3 ຫຼື 3. ອັນນີ້ກໍແມ່ນເຮືອນເຂົາເຈົ້າເນາະ ເຂົາເຈົ້າບໍ່ຢູ່ ເຂົາເຈົ້າໄປໄຮ່ໝົດ. ສະບາຍດີ ສະບາຍດີ ສະບາຍດີ. ນ້ອງເມມໄດ້ເບິ່ງຂະໜົມເອີຍ ເອົາຂະໜົມໃຫ້ກູເບິ່ງກ່ອນ. ໂອ້ ອັນນີ້ແມ່ນໄທບ້ານເຂົາເຈົ້າເນາະ ມາຕ້ອນຮັບ ພໍ່ບ້ານເຂົາເຈົ້າມາຕ້ອນຮັບເນີ. ເຈົ້າພາກັນນັ່ງຫຼິ້ນນີ້. ຢ່າແຫຼະ ຢ່າແຫຼະ ຢ່າກັນ ຢ່າ. ສ່ວນຫຼາຍຕອນສວຍເຂົາເຈົ້າຈະບໍ່ຢູ່ເຮືອນເນາະ ເຂົາເຈົ້າຈະໄປຊອກຢູ່ຫາກິນ. ບາງຄົນກະໄປເຮັດວຽກຢູ່ໄທ ບາງຄອບຄົວກະໄປເຮັດໄຮ່ເນາະ. ອັນນີ້ແມ່ນຄົກຕຳເຂົ້າເຂົາເຈົ້າເນາະ. ສະບາຍດີ ສະມາຍເລີ ເດີຍອເຣກາຍ ຢາກະຖິນ ຢາກະຖິນ ເຂົາເຈົ້າໄປໄຮ່ມາເນາະ. ສະມາຍເລີ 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 ສະມາຍເລີ.